ໄປນາຝົນເດືອນລະພີ່ນ້ອງເອີຍ ໄປນາ. ໜ້າຕາທາງສີລົມໆແຫຼະ ມັນຢາກເປີດຝົນນັ້ນແຫຼະ ຜູ້ມາຜູ້ໄປ ໄປນາ ຝົນຕົກຕັ້ງສອງມື້. ໂອ້ ໜັກເນາະ ໜັກປາ ຍ່າງກະເຍັກກະເຍັກ. ຍັງນະ ເອົາເກືອມາໃສ່ເກືອ. ຊິໄປນະ ເປັນວ່າໃດ ປາຊິໄດ້ ບໍ່ມີນະ. ເອົ້າ ວ່າໃດຈັ່ງບໍ່ມີ ນ້ຳຫຼາຍບໍ່ຫຼາຍ? ເຂົາເຈົ້າຊິໄປຈອບນາບໍ່? ໂອ້ ຕົວກົບເນາະ. ໄປໄລ່ສົດນ້ຳແກງ. ໄດ້ບໍ່? ໄດ້ ກົບເຈົ້າ ວ່າຊິອອກນາ ໄປໂລດ. ເປັນໄດບາດນີ້? ວ່າຊິອອກນາ ບາດນ້ຳຫຼາຍແລ້ວ ກູຄືນບາດນີ້ນະ. ເຂົ້າ ຢ້ານນ້ຳບໍ່? ໄປແຮງ. ໄດ້ນ້ຳຫຍັງວີ ນ້ຳຫຍັງ? ນ້ຳກິນ ກິນລອງເບິ່ງເນາະ. ກິນກໍແຊບ ຫວານ ຫວານເຢັນກິນ. ເອົາໃສ່ເຢັນພຸ້ນແຫຼະເນາະ ຈັ່ງກິນ. ໄປໄດ້ຢູ່ບໍ່ນໍ? ເພິ່ນວ່າຄືນຕິ ເຮົາເພິ່ນວ່າຊິໄປ ຜູ້ຄືນຜູ້ໄປເນາະ. ນ້ຳມັນຫຼາຍ ໄປງໍ້ວ່າຢ້ານຝົນມາອີກ. ຍັງບໍ່ແມ່ນທາງຂ້າມນີ້ ທາງກໍເລາະນ້ຳຄືເກົ່າ ເປັນທາງເລາະນ້ຳ. ເລາະຫາທາງຂ້າມ ຝົນກໍມາຍິບມາຍັບ ແລ້ວຄືນນີ້ມັນກໍເອື້ອນແດ່ເນາະ ເອື້ອນແດ່ເນາະຄືນນີ້. ມື້ນີ້ກໍເລີຍຢາກຕົກອີກແລ້ວ ບັດນີ້ມືດກຶບມາອີກລະ. ຄືຍັງຊິບໍ່ຖອຍດອກຝົນມື້ນີ້ ຄືຊິວ່າເອົາໝົດມື້ຢູ່ ຂ່າວພາຍຸກໍໄດ້. ນອກຈາກຂ່າວພາຍຸແລ້ວ ເຂົ້າໃນນາເຮົາເດ້ເນາະ ເບັດຢູ່ພູລົງໂຂງ ນ້ຳຖ້ວມຕອນພໍກ່ຽວພີ່ນ້ອງ ນ້ຳຖ້ວມຕອນພໍກ່ຽວເດ້ ເຫຼືອງເບິດແລ້ວ. ເຫຼືອງເບິດແລ້ວ. ເຂັ້ມກໍເຫຼືອງໆ. ບໍ່ແມ່ນເລາະໄດ້ ຍ່າງນຳທາງໄປເນາະ ລົດກໍພາໄປບໍ່ໄດ້ເພິ່ນວ່າ. ບາງຄົນກໍມາ ບາງຄົນກໍໄປ ຄົນກໍກັບຄືນ ບໍ່ຈຳເປັນແດ່ກໍຈະກັບຄືນ. ຂ້ອຍກໍບໍ່ຈຳເປັນປານໃດດອກ ນາຂ້ອຍມັນໄກ. ເປັນໃດຈັ່ງບໍ່ຈຳເປັນ? ບໍ່ຈຳເປັນນຳທີ່ວ່າ ເຂົ້າຂ້ອຍລະຢູ່ບ້ານ ເຮືອນຊານຂ້ອຍລະຢູ່ບ້ານ. ໄດ້ເກັບຂອງດີພີ່ນ້ອງ ນ້ຳມີປະມານນີ້ແຫຼະ. ຫຼືວ່າແມ່ນບໍ່? ຫຼືວ່າຮາວສະເລັງບໍ່? ຮາວສະເລັງ ຢ້ານແຕ່ຮາວສະເລັງ. ແນວມັນແຫຼະ ໝາກພ້າວໃຫຍ່ ເຂົ້າໃຫຍ່ກໍໄດ້ຂາຍ. ນ້ຳບົກແລ້ວອັນນີ້ ປົກກະຕິນ້ຳມັນຂຶ້ນມາຮອດພີ້ໄດ໋. ຊຸດກ່ອນ ຫົວກ່ອນນັ້ນກະ ນ້ຳມັນຂຶ້ນມາຮອດພີ້. ແຕ່ວ່າມາໄດ້ຂີ້ປູ ຕອນມາເກັບຂີ້ປູ ຕອນນ້ຳອອກນັ້ນ ມັນເຖິງພີ້ນ້ຳ ຕອນນີ້ມັນບົກແລ້ວ. ຄິດວ່ານ້ຳຊິຂຶ້ນມາຮອດພີ້ແລ້ວເນາະ ລົດໄຖຊິໄປໄດ້ແລ້ວ. ເມື່ອຄືນນີ້ກໍໄປໄດ້ຄືເກົ່າລົດ ແຕ່ວ່າຜູ້ເພິ່ນຂັບບໍ່ຊຳນານທາງ ກະລົງຕະຫຼຸກແລ້ວກະລຽບຮ້ອຍ. ຈັ່ງຊີ້ແຫຼະ ໜ້າຕາທາງເຂດບ້ານນອກເຮົາເນາະ. ຢ້ານພະລາດຄຸບນ້ຳນະ ມັນຖອດເກີບນະ. ຖອດເກີບກັນ. ໂອ້ ທາງລ່ອນຄັກປານໃດ. ແບບວ່ານ້ຳບົກເລີຍນີ້ ບົກແລ້ວລະແດດເລີຍນີ້ ແຂງຄັກປານໃດຫົນທາງບັດນີ້ ມີຂີ້ຕົມເນາະ. ນ້ຳທາງເຂົ້າ ວານນີ້ຖ້ວມເບິດເລີຍແຖວນີ້ ແຕ່ນ້ຳຊິບໍ່ທັງແຮງ ກໍເລີຍຍັງລື່ນຊຸລຸບຄືເກົ່າເນາະ. ບ່ອນມັນທັງແປວນ້ຳກໍພຸ້ນລະ ປະມານນັ້ນລະພີ່ນ້ອງ. ວານນີ້ບໍ່ໄດ້ມາເນາະ ຜູ້ຄົນມາຖ່າຍຮູບແຖວນີ້ກໍ ໂອ້ ຫຼາຍໆ. ໄປນີ້ແມ່ນ້ອຍນີ້ ໄປກ່ອນ ໄປກ່ອນ. ບໍ່ປົດເກີບຢູ່ບໍ່? ໃຫ້ງານໄປກ່ອນນະ ມັນເລິກກໍ ຖ້າຕຸ້ຍນີ້ນ້ຳພັດບໍ່ໄປແລ້ວ. ກິນນ້ຳມາຍັງ? ເປັນທາງໄປບໍ່? ຖ້ວມບໍ່? ພຸ້ນແຫຼະ ອັນບ່ອນມັນມອບມັນກໍຊື່ ອັນມອບມັນຊື່ ອັນມອບມັນຊື່ ຫຼຸດຕັ້ງແຕ່ເຫິງແລ້ວ ອັນມອບມັນຫຼຸດຕັ້ງແຕ່ເຫິງແລ້ວ ອັນມອບມັນຊື່. ເຂົ້າຄົວ ຊິປະມານ ໄປຕໍ່ກໍຊິປະມານນີ້ ທາງໄປຕໍ່ ເພິ່ນກັ້ນໄວ້ບໍ່ໃຫ້ອັນລົດຜ່ານນະເຈົ້າ ເພາະວ່າມັນ ຂົວມັນຊິບໍ່ດີປານໃດເດ້. ຫຼັງຈາກໄມ້ອັນນີ້ກະເອົາຂຶ້ນມາກັ້ນ ຈາກທີ່ວ່າເຫຼັກຕະປູມັນຫັກມັນຖອນເນາະເຈົ້າ ເຫຼັກຕະປູມັນຖອນແລ້ວ ກໍເລີຍເອົາມາກັ້ນໄວ້ ເຫຼັກຕະປູມັນຖອນ. ແປ້ນຍັງຢູ່ປົກກະຕິເນາະ. ຄ່ອຍໄປພີ່ນ້ອງເອີຍ ບໍ່ເປັນຕາປາກຕາເວົ້າພຽງລະ. ນ້ຳຫຼາຍໂພດວ່າຊັ້ນ. ຄົນບໍ່ຈຳເປັນກໍບໍ່ຕ້ອງໄປເນາະ ເພາະວ່ານ້ຳຫຼາຍຢູ່. ຈຳເປັນກໍຕ້ອງໄປ ຄັນບໍ່ຈຳເປັນກໍບໍ່ຕ້ອງໄປ. ນ້ຳຖ້ວມເຂົ້າ. ປົດເກີບກ່ອນສັກພັກ ມາຈອບນ້ຳຖ້ວມເຂົ້າພີ່ນ້ອງເອີຍ. ໃສ່ປາມື້ນີ້ນະ ປາເດ້ ມາກ່ອນລະ ມາກ່ອນລະ. ໝານຢູ່ບໍ່ມື້ນີ້? ໝານກວ່າຫົວກ່ອນບໍ່? ກວ່າຫົວກ່ອນກໍຝົນຊິເບິດແລ້ວແຫຼະເນາະ ຝົນຫ້ວຍແລ້ວບັດນີ້ ຫາກຍັງຮ້ອນຢູ່. ມັນຍັງຮ້ອນຢູ່ເນາະ ບໍ່ເບິດງ່າຍດອກ ມັນຮ້ອນພ້ອມນີ້ແລ້ວ. ຄັນວ່າມັນເບິດ ມັນເຢັນໆລົງໂລດລະ. ເຂົ້າລະຕິບາດນີ້. ອັນບົກກໍແຄ່ນີ້ເນາະ ເຂົ້ານີ້. ເທີດໄປບໍ່ນີ້ ລຸຍບໍ່ນີ້? ແຕ່ວ່າຖ້ວມອັນນີ້ກໍໄດ້ ພຽງແອວແລ້ວບັດນີ້. ເບິ່ງນ້ຳ ເບິ່ງນ້ຳ ຂ້ອຍໄປໄວບໍ່ໄດ້ດອກ ຄ່ອຍໄປ ຖ້າໝູ່ແດ່ ໝູ່ບໍ່ມາ ຖ້ວມນ້ຳຜູ້ດຽວ ຄ່ອຍເຫັນໝູ່ກໍຍັງດີເດ້ເນາະ. ມາ ປາເຕັ້ນຄັກນະ ຂ້ອຍເຫັນປາເຕັ້ນຢູ່ໄກໆ ມັນ. ລົງແມ ໄປກ່ອນ ໄປກ່ອນ ໄປກ່ອນ. ເອົາ ຢ່າເປີດ. ຈົນວ່າຖ້ວມແອວລະ ຢ່າໄປເລີຍແລ້ວກັນ ຖ້ວມແອວລະ. ຖ້ວມແອວພ້ອມນັ້ນລະ ພ້ອມເຮືອງບໍ່? ເຮັດບໍ່ໄດ້ ບໍ່ໄດ້ເລີຍ ສະອອກກໍສະບໍ່ໄດ້ເລີຍ. ແນ່ ພໍດີເລີຍ ໂຕອາບນ້ຳ ລອຍເລີຍ ລອຍແລ້ວ ລອຍຈົນໜາວ ອອກມາທາງນີ້ ຊິກ່ຽວເຂົ້າແລ້ວບໍ່? ເອົາແພຕັງໄປແລ້ວ ເຂົ້າບໍ່ກ່ຽວແລ້ວບໍ່? ຍັງ ໂອ້ ຈັບສອງໜ່ວຍເດີ ສອງໜ່ວຍເດີ ມືດຽວ. ເບິດເທເລີຍ ໂທລະສັບຕົກນີ້ເຮີ້ຍ. ເປັນຫຍັງ? ລອຍເລີຍ. ນີ້ຢ້ານໝູມາປະເລີຍ ເອີ ແມ່ນຄົນດີ ໂອ້ຍ ວ່າຜູ້ໃດນະ ເມື່ອຍຂາໄດ້ຍ່າງມັນ ເມື່ອຍຂາໃດ? ຂາລອຍນ້ຳບໍ່? ເສຍປານະ. ບໍ່ ເປັນນ້ຳໄປທີບ ທີບໄປທີບມັນ ມັນເກີນ ນ້ຳເກີນ ນ້ຳເກີນບໍ່ໄດ້ປາເນາະ ເກີນລົ້ນໄປທົ່ວວ່າ. ເລິກເນາະ ບ່ອນນັ້ນແຮງເລິກຫວາ ລົດເຂົາລົງໄດ້ບໍ່ມື້ນີ້? ຄືເຫັນຮອຍລົດມາຢູ່ ໄຖຮອຍຊື່ເນາະ ເຂົາກັບຄືນ ລົດຕໍ່ທໍ່ກາດ. ເອີ ເຂົາແຕ່ງທໍ່ ຊິແມ່ນລົດບໍ່ແຕ່ງນັ້ນຄວາມໄດ້. ເອີ ແປ້ນມັນນັ້ນດອກ ແປ້ນມອບມັນຊື່ນະ. ໂອ້ ປາເຕັ້ນ ໂອ້ ປາເຕັ້ນ. ປາຂາວຫຼາຍໄດ້ຫຍັງວະ? ຂ້ອຍເຫັນພວກໂຕຮ້ອງນັ້ນກະ ບ່ອນໂພນນັ້ນ ຈ້ອມໂລດປາ. ໂອ້ຍ ມອງໄປໃສເດເນາະ ໃຫ້ແລ່ນໄປເອົາມອງແຫຼະ. ໂອ້ ກໍໜາວ ໜາວບໍ່ຍ່າງ ຄັນໃຫ້ມັນຍ່າງເລີຍ ມັນກໍບໍ່ໜາວດອກ. ຄັນໃຫ້ມັນຍ່າງເລີຍບໍ່ໜາວ ປອດກໍບໍ່ຂຶ້ນອີກ ຄັນຍ່າງເລີຍ. ຖ້າຊິໄປຍ່າງແຕ່ໃນນ້ຳນີ້ ຈະຂຶ້ນໄປໃຫ້ໂດນ ໃຫ້ໄຖ່ເຄື່ອງລົດນີ້ໄດ້. ຄັນຊິໜາວແບບນີ້ບໍ່ໄດ້ລະ. ແຕ່ຄັນຊິໄຖ່ເຄື່ອງເນາະ ມັນບໍ່ໄດ້ ມັນໜາວ. ຄົນໄປໃສກໍນະ ເຮີ້ຍ ປາບ່ອນນາລຸງຮັ່ງນາ ນະພຸ້ນ. ປາບໍ່? ເອີ ປາຂາວເຕັ້ນ. ເຈົ້າຄືບໍ່ມອງມາໃສ່? ແນ່ ໄປເມືອເອົາມອງໄປ 2 ບາດແລ້ວຄ່ອຍເຫັນ. ໂພດໂພ ໝາກບົວໝາກແຕງລະ ເກືອບ້ານຕູມເຂົາໃສ່ນັ້ນ ຄັນນ້ຳໝາກແຕງເລີຍ ຈືນຊ່ຳດຽວກັບເພັງຂະເມົາ. ເຂົາໃສ່ນັ້ນມອງຂະດຸ້ງ ຂະດຸ້ງໄປ ນະ ໄປ ໄປ ໄປເອົາມອງໄປ ໄປເອົາມອງໄປ. ເອີ ມັນເລິກເນາະ ເນາະ ມັນເລິກເນາະ. ນັ້ນນະ ເຫັນບໍ່ ເຫັນບໍ່ ມັນເຕັ້ນ ເຫັນບໍ່? ເຫັນ ເຫັນ ເຫັນ. ເຕັ້ນເລີຍໆນະ ໃຫ້ນາລຸງຮັ່ງນະ. ບ່ອນນັ້ນປາ ມັນຂຶ້ນວັງເວີນຕົວນັ້ນລະ ມັນ ເວລາມັນເຈີກັນລະມັນເຕັ້ນ. ຖ້ວມກໍຖ້ວມລະ ປະໃຫ້ມັນຖ້ວມຫັ້ນແຫຼະ ເຂົ້າກໍໄປ ເມືອ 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 ເມືອເອົາມອງມາໃສ່ປາພຸ້ນ. ງົວກໍຮ້ອງຫາແລ້ວ. ນ້ຳຫຼາຍວັນນີ້ ປີນີ້ປາຫຼາຍເດ້ ປາຂາວຊ້ຳເນາະ ປາກໍໄດ້.